ທາງຜູ້ໃຫຍ່ເພິ່ນຢາກເຈາະນ້ຳໃຫ້ ຢາກເຈາະນ້ຳບາດານໃຫ້ແຫຼະ. ໂອ້ຍ ກໍເລີຍວ່າຢາກຖາມວ່ານ້ຳຢູ່ແຖວໃກ້ນະມີບໍ່? ແກ່ມານະ ເຮົາຊິແກ່ມາເພື່ອວ່າດູດທາງນ້ຳເດ້. ແກ່ເອົາ. ແມ່ນ ເອົາແກ່ເອົາ. ມີ ມີ ແກ່ເອົາ. ມີ ແກ່ກໍຄຳຫຼ້າເດ້ ມີລົດໄຖລົດຫຍັງເດ້ ເຮົາຊິ ລົດໄຖມີນີ້ແລ້ວ ເອົານຳໝູ່ເຕີມ ລົດໄຖ ລົດໄຖນີ້ ຫຼັງນີ້ ແລ້ວກໍຫຼັງນັ້ນ ຂອງມຶງກໍໄດ້ຫັ້ນ ຢືມເອົາກໍໄດ້. ຢືມເອົານຳເຂົາເຈົ້າກໍໄດ້. ແກ່ຍັງຫ້າຫົກຄຸຍ ເອົາຂອງນ້ອຍມັນ ເຕີມ ໄດ້ເຕີມນ້ຳມັນໃສ່ລົດເພິ່ນນັ້ນແຫຼະເນາະ. ເຕີມນ້ຳມັນໃສ່ໃຫ້ເຂົາ. ໄດ້ດອກ ຫາຢືມເອົາຂອງ ເຕີມນ້ຳມັນໃສ່ລົດເພິ່ນ ແລ້ວກໍເຮົາເອົາມາແກ່ເນາະ. ແມ່ນ ໂດຍ ແມ່ນ ໄດ້ ເພາະມັນກໍຈັ່ງບໍ່ໄດ້ຈ້າງອີ່ຫຍັງນະ ແກ່ກໍໃຫ້ນ້ອງເພິ່ນນີ້ແຫຼະແກ່. ແມ່ນ ເຮົາ ເອົາ ພີ່ນ້ອງເອີຍ ໄປ ດຽວເຮົາຈະເຂົ້າໄປຫາເພິ່ນກ່ອນບາດນີ້ເນາະ ຫາທາງບ່າວຄຳຫຼ້າກ່ອນ ບ່າວຄຳຫຼ້າເປັນຈັ່ງໃດ ບ່າວຄຳຫຼ້ານີ້ເນາະ. ໂຕ ຄືໄດ້ເຄື່ອງຂອງຫຼາຍແທ້ເຮີ້ຍນີ້ ຈົນເຕັມນີ້ເນາະ. ເຕັມພຽບເລີຍ. ສະບາຍດີເດີ ໃຈຫຸ້ມໆ ລູກເອີຍ. ໂຕເນາະ ໄດ້ທັງກະທົງກະທັງອັນນີ້ເນາະ. ໂດຍ ເຄື່ອງໝໍ້ ໝໍ້ໜຶ້ງ ໝໍ້ແກງ ເຄື່ອງຄົວ. ໂອ້ ຂອງກໍໄດ້ນະລູກເອີຍ. ຫຍັງອັນນີ້ເພິ່ນຈັດ ໃສ່ໄດ້ເຮີ້ຍຂອງ ເພິ່ນຈັດໃຫ້ຊຸດໃຫຍ່ອີ່ຫຼີເນາະ. ໂດຍ ນີ້ຂອງນະກໍຄຳງາມ ຜູ້ ຜູ້ ຂອງກໍມີ ເພິ່ນເອົາໄປເຊື່ອງ ຢ້ານແມ່ເອົາ. ໂອ້ ຂຽງກໍພຸ້ນເດ້ ຂຽງ ໂອ້ຍ ໃຊ້ຂຽງດີກວ່າຢູ່ເຮືອນບໍ່ແຊນອີກອັນນີ້. ແມ່ນ ບໍ່ແຊນໄປຫາຜູ້ບ້ານນາວອັນ ໄມ້ເນາະ. ໄມ້ຢູ່ທົ່ງໄຮ່ທົ່ງນາພຸ້ນ. ເຮັດແລ້ວບາດນີ້ວ່າຄຳຫຼ້າເນາະ. ເອີຍ ຮຽບຮ້ອຍບາດ ຜ້າ ໃໝ່ພຸ້ນນະ. ອໍ ຜ້າກໍຜ້າປູຈາມເປົາບາດ. ອັນນັ້ນໄດ໋ ລອງເບິ່ງຢູ່ຫາຄຳຫຼ້ານີ້ ລອງເບິ່ງຫຍ້າຢູ່ ຂາດຢູ່ບໍ່ນີ້? ອໍ ລອງເບິ່ງຢູ່ຫາ. ໂອ້ຍ ຂ້ອຍຊິຖາມເບິ່ງ. ຖາມເບິ່ງຢູ່ຫາ ລອງຜ້າໃໝ່ເບິ່ງຢູ່. ໃຊ້ຊ່າງມັນບໍ່ໄດ້ມາບໍ່ແມ່ມື້ນີ້? ບໍ່ ບໍ່ໄດ້ມາ ມັນຄາໄປທີ່. ອໍ ວານນີ້ມັນບໍ່ໄດ້ໄປແລ້ວວ່າ ວັນພຸດເນາະ. ມື້ນີ້ເນາະເພິ່ນໄປເນາະ. ແມ່ນ ມາຄອຍຢູ່ມື້ນີ້. ປ້າ ຜູ້ແນ່ ຄຳຫຼ້າຖາງປ່າແລ້ວບາດນີ້ພີ່ນ້ອງເອີຍ. ອັນນີ້ຊ້ອມໄວ້ບໍ່ນີ້? ຊ້ອມໄວ້ ບັດມັນໄປທີ່ໃໝ່ໄດ້ເນາະ. ໂດຍ ບັດໄປທີ່ໃໝ່ນີ້ ຂ້ອຍວ່າຢ້ານເປັນໄປທີ່ຢູ່ ຂ້ອຍວ່າ ຢ້ານກ້ຽງໄປທີ່ນະ. ຫຍ້າຍຸບໝົດແລ້ວເນາະພໍ່ເນາະ. ສັບ ມັນບໍ່ ມັນເປັນ ມັນກອງໄວ້ເນາະ. ແຕ່ສັບໂຮມກັນໄວ້ ມັນເປັນກອງເປັນ ໂຕເອງມາບົວລະບັດໃຫ້ ແມ່ນ ໂອ້ ຄັກແລ້ວ ຄັກແລ້ວບາດນີ້. ແປນເດ້ບາດນີ້ເນາະ ຫຼາຍຄູ່ຫຼາຍຄົນກໍວ່າພໍໄດ້ມານັ່ງມາຊົນເຊົາຢູ່ນີ້ເນາະ. ຄັກແລ້ວ ຄັກແລ້ວ ເຂົ້າບໍ່? ໂດຍ ຄັກໆໆໆ ພີ່ນ້ອງເອີຍ ລອງຜ້າໃໝ່ ໃຜຊື້ມາໃຫ້ນີ້ກະ? ບໍ່ ຈັກວ່າຫຍັງ. ໂອ້ ໄປ ບໍ່ລິ ພໍແລ້ວ ໄປ ລອງເບິ່ງຜ້າໃໝ່ຊື່ດອກພີ່ນ້ອງເອີຍ. ຮະ ເບົາລິບໍ່? ເບົາລິບໍ່? ໂດຍ ເພິ່ນເຂົ້າມາແຕ່ເຊົ້າອີ່ຫຼີ. ໂດຍ ເພິ່ນເມືອແລ້ວບໍ່ບາດນີ້? ເມືອແລ້ວ. ອໍ ເຊົ້າປານໃດເພິ່ນກໍທຳມະດາ. ທຳມະດາບໍ່ແມ່? ໂດຍ ໂອ້ ພໍໄດ້ຊົນຮົ່ມຊົນເງົາຢູ່ນີ້ເນາະ. ແມ່ນ ໄປຫັ້ນບໍ່ມີຮົ່ມເດ້ ໄປຢູ່ຫັ້ນ. ຢູ່ຫັ້ນບໍ່ມີຮົ່ມບໍ່ນະ? ເອົາແລ້ວເນາະ. ຮົ່ມກໍບ່ອນດຽວຫັ້ນແຫຼະ ກົກອັນນັ້ນແຫຼະ ທິດເຮືອນເຂົາ. ທິດເຮືອນໃຜນະ? ຮົ່ມໝູ່ ໝູ່ໄກກັນບໍ່? ທິດແປະ ພາກນັ້ນພຸ້ນ ແປະດິນນີ້ ພາກເຮືອນພໍ່ອອກລະພຸ້ນນະ. ພາກເຮົາທິດເຮືອນພໍ່ອອກລະ. ເຮົາກໍຊົນເນາະ ບ່ອນໃດຮົ່ມ. ໂດຍ ອ້າວ ຄ່ຳເຮົາກໍນອນເຮືອນຕົວເອງ ພີ່ນ້ອງເອີຍເນາະ. ກິນໄດ້ແມ່ມຶງຂຽງ. ເປັນຈັ່ງໃດ ມີໃຜມາແຈ້ງຂ່າວຫຍັງແລ້ວມື້ນີ້? ຍັງ ບໍ່ມີບໍ່? ຍັງບໍ່ທັນໄດ້ມີບໍ່? ໂດຍ ຍັງບໍ່ທັນໄດ້ມີຂ່າວ ມີຂ່າວຫຍັງເຂົ້າມາເນາະ. ໂດຍ ຂ່າວດີກໍຄືໂຕນີ້ແຕ່ເຊົ້າພຸ້ນເນາະ. ໂດຍ ມາວຽງເພິ່ນອອກເມືອແລ້ວບໍ່? ອອກເມືອໄປສົ່ງເຂົ້າສານໃຫ້ເຂົາ. ໄປສົ່ງເຂົ້າສານຢູ່ໂພນສະຫວ່າງວ່າ. ໂອ້ ໃຫ້ແມ່ນັນທາ ມັນບໍ່ແມ່ນແມ່ນັນທາ ມັນນາຍທາ. ໃຫ້ແມ່ທາ ໃຫ້ແມ່ທາ. ໃຫ້ແມ່ທາ. ເອົາ ໃຫ້ແມ່ທາ. ແມ່ທາຢູ່ຊິໃດ? ຢູ່ໂພນສະຫວ່າງ. ໂອ້ ໂຕໄກໆແທ້ ບັດລະກະເລີຍຄິດເລີຍໂພນສະຫວ່າງນັ້ນນີ້. ທາງເຂົາເຈົ້າກາຍມາ. ເພິ່ນເອົາຫຍັງໃສ່ມາໃຫ້ຢູ່ຕາລາງນະແມ່? ວົງກົບ. ວົງກົບບໍ່ນະ? ໂດຍ. ໄດ້ວົງກົບແຫຼະ? ໂດຍ. ໄດ້ແລ້ວເວີຍ ເພິ່ນວ່າມື້ອື່ນຊິເຂົ້າມາເຮັດ. ບໍ່ ມື້ອື່ນວ່າເພິ່ນຊິເຂົ້າມານະແມ່? ວົງກົບກໍໄດ້ແລ້ວບາດນີ້ເນາະ. ໄດ້ແລ້ວ. ຄັກໆໆ ໂອ້ ພີ່ນ້ອງເອີຍ ດີໃຈນຳຫຼາຍໆ. ໃສ່ວົງກອກວົງກົບຄັກແນ່ ບານປະຕູຄັກແນ່. ໂດຍ ມັນຈັ່ງເຢັນເນາະ. ໂດຍ. ຈັ່ງໃດ ບໍ່ໄດ້ດຳໄຮ່ດຳນາບໍ່ມື້ນີ້? ດຳຢູ່. ດຳຢູ່. ດູດນ້ຳໄດ້ສາມກະປ໋ອກ. ແຕ່ງຝົນທຽມບໍ່? ແຕ່ງຝົນທຽມ ຢາກໄດ້ຮອດ 20 ນະ. 20 ຫຍັງນະ? 20 ໄຮ່ເລີຍ. ເອີ ຮະ ຊິພໍຢູ່ ມັນບໍ່ໄດ້ ມັນໄດ້ ສະບາຍດີເດີ. ຢາກໄດ້ຮອດ 20. ຂໍນ້ຳນຳເຂົາເຈົ້າແດ່ ຢາກໄດ້ຮອດ 20 ກະປ໋ອກ ໃຄແນ່ ເຂົາຝົນດິນເທື່ອໜ້ອຍເທື່ອຫຍັງກໍພໍໄດ້ກ່ຽວຫັ້ນນະ. ໂອ້ ພໍດີແລ້ວສາພີ່ນ້ອງເອີຍເນາະ. ອັນຢູ່ແຖວນີ້ນະ ມີນ້ຳໜອງນ້ຳຫຍັງຢູ່ບໍ່ເນາະ? ໜອງກໍມີແນ່ ໜອງຢູ່ລຸ່ມພຸ້ນແຫຼະ ມັນອອກບົກ. ຢູ່ໃກ້ເລີນເຈົ້ານະ ມີນ້ຳໜອງຢູ່ບໍ່? ມີຢູ່. ບໍ່ມີ. ເອົ້າ ຕະກົກຕະເກດຫັ້ນແຫຼະ ໄກຫັ້ນນະ. ບໍ່ມີດອກ. ບໍ່ມີນ້ຳໜອງນະ. ເຮັດຫຍັງ? ໜອງຄົນອື່ນ. ບໍ່ ໃກ້ໆ ໜອງຄົນອື່ນກໍໃກ້ໆ ເຮົາຊິ ມີ ໃກ້ໆ ຫັ້ນນະ. ຂາຍເຂົານະ ໃກ້ ມີຢູ່. ລົດໄຖໄປໄດ້ບໍ່? ລົດໄຖລົດຫຍັງໄປໄດ້ບໍ່? ໄດ້. ຄົນ ໜອງຄົນລະບ້ານນະ ໜອງກໍ ຄົນລະບ້ານ. ໜອງຄົນລະບ້ານ. ວ່າແຕ່ວ່າມັນບໍ່ໄດ້ຢູ່ໄກກັນປານໃດບໍ່? ບໍ່. ຢູ່ກັນປະມານ ຄົນລະພາກທາງ. ຄົນລະພາກທາງຊິບໍ່? ໂດຍ. ພີ່ນ້ອງເອີຍເນາະ ຖ້າວ່າແນວນັ້ນກະ ຖ້າວ່າບໍ່ ທີ່ວ່າບໍ່ແທນຖາມເລື່ອງນ້ຳນະ ພໍດີອັນນັ້ນພີ່ນ້ອງເອີຍເນາະ ທາງຜູ້ໃຫຍ່ເພິ່ນຢາກເຈາະນ້ຳໃຫ້. ຢາກເຈາະນ້ຳບາດານໃຫ້ແຫຼະ. ໂອ້ຍ ກໍເລີຍວ່າຢາກຖາມວ່ານ້ຳຢູ່ແຖວໃກ້ນະ ມີບໍ່? ແກ່ມານະ. ເຮົາຊິແກ່ມາອັນເພື່ອວ່າດູດຖັງນ້ຳເດ້. ແກ່ເອົາ. ແມ່ນ. ເອົາແກ່ເອົາ. ມີ. ມີ ແກ່ເອົາ. ມີ. ແກ່ກະຄຳຫຼ້າເດ້ ມີລົດໄຖລົດຫຍັງເດ້ ເຮົາຊິ ໄຖແມ່ນີ້ແລ້ວ. ເອົານຳໝູ່ເຕີມ. ລົດໄຖ ລົດໄຖນີ້ ແມ່ນີ້ ຫຼັງນີ້ ແລ້ວກໍຫຼັງນັ້ນ. ຂອງມຶງກໍໄດ້ຫຳ. ຢືມເອົາກໍໄດ້. ຢືມເອົານຳເຂົາເຈົ້າກໍໄດ້. ເອົາໄປຈັກໜ້ອຍ. ແກ່ຈັກຫ້າຫົກ ເອົາຂອງໜ້ອຍມັນ ເຕີມ ໄດ້ເຕີມນ້ຳມັນໃສ່ລົດເພິ່ນນັ້ນແຫຼະເນາະ. ເຕີມນ້ຳມັນໃສ່ໃຫ້ເຂົາ. ໄດ້ດອກ ຫາຢືມເອົາຂອງ ເຕີມນ້ຳມັນໃສ່ລົດເພິ່ນ ແລ້ວກໍເຮົາເອົາມາແກ່ເນາະ. ແມ່ນ. ໂດຍ. ແມ່ນ. ໄດ້ ເພາະມັນກໍຈັ່ງບໍ່ໄດ້ຈ້າງອີ່ຫຍັງນະ ແກ່ກໍໃຫ້ນ້ອງເພິ່ນນີ້ແຫຼະແກ່. ແມ່ນ. ເຮົາກໍຈັ່ງບໍ່ໄດ້ຈ້າງຫັ້ນນະ. ແມ່ນ. ອັນນີ້ນ້ອງເພິ່ນກໍເປັນ ແມ່ນ ຖັງນ້ຳເຮົາເອງຢູ່ແລ້ວນະ ມີແຕ່ວ່າເຮົາເຕີມນ້ຳມັນໃສ່ແລ້ວກໍ ແມ່ນ ນັ້ນນ່ະນະ. ແມ່ນ. ເຕີມນ້ຳມັນໃສ່ລົດເພິ່ນ ແລ້ວກໍເຮົາແກ່ເອງເຮົາເນາະ. ໂດຍ. ໄດ້ຢູ່ວ່າເນາະ. ໂດຍ. ນ້ຳຫັ້ນກໍບໍ່ເປັນໄສ້ ບໍ່ເປັນໄສ້ນະ. ຮະ? ນ້ອງເຂົາບໍ່ເປັນໄສ້ ຄຳແກ່ເອົາ ມັນເປັນຄວາຍ. ບໍ່ ຄັນວ່າມີໂຕໃດມັນໃສໆແດ່ກໍ ເຮົາກໍໄປຫາເອົາໂຕນັ້ນ ໝ່ອງໃດແດ່. ເຂົາຢູ່ບ້ານ. ຮະ? ບ້ານ. ປາໂທ້ ມັນເພື່ອ ມັນຊິບໍ່ເພື່ອດເພິ່ນບໍ່ ເພື່ອມາຮອດ. ເຮົາອອກນອກນະ ເອົານ້ອງນີ້ເດ້. ມັນໃສ ເອົາໂຕມັນໃກ້ທີ່ສຸດນະ ຄັນວ່າມັນໄກຫຼາຍມັນກໍບໍ່ນັ້ນປານໃດ. ຊື້ໄອໂຟນ 16 ໃກ້ ໃຜເອົາຈັກໄປດູດໃສ່ ໂທລະສັບ. ນ້ອງນັກເກດໃກ້ຢູ່ ເຖິງໄກໃສ່ຢາງຈ້ະ. ຢ້ານແຕ່ເປັນຄວາຍ. ເປັນໃສ່ຄືເຂົາແບບ ໃຫ້ນ້ອງເຂົາເນາະ ເຂົາແບບ ຂໍເນາະ. ເຮົາຕ້ອງໄປຂໍກ່ອນເດ້ ໄປເດີ. ຂອງເຮົາ ໄປຂໍ ເຮົາຕ້ອງໄປຂໍນ້ຳນຳນ້ອງເພິ່ນກ່ອນ. ເອົາ ວ່າໄດ້ເດ້ ເຮົາຕ້ອງໄປ ນ້ອງຊ້າງເອົາ. ມັນກໍປະມານ ມັນໃກ້ໃສ່ພຸ້ຍເຮົາໄດ້ຢູ່. ແມ່ນໃສ ຂອງນ້ອງຊ້າງເອົາ. ຖາມ ນ້ອງຊ້າງໃຜ? ເອົາຕອງ ສາຍຢາງມັນບໍ່ເຖິງ. ໂອ້ຍ ເອົາໃນນ້ອງຂີ້ຫີ້ ເອົາພຸ້ນ. ມາເອົານ້ອງຂີ້ຫີ້ນີ້ກໍໄດ້. ພີ່ນ້ອງເນາະ ກະມື້ນີ້ທາງບໍ່ແສນກໍມາແຈ້ງ ອັນທາງອັນບ່າວຄຳຫຼ້າເພິ່ນເລື່ອງນ້ຳບາດານ ພີ່ນ້ອງເນາະ. ພໍດີທາງຜູ້ໃຫຍ່ເພິ່ນວ່າຢາກເຈາະນ້ຳໃຫ້ຫັ້ນນະ ກໍເລີຍອັນມາຖາມອັນໝ່ອງເອົານ້ຳກ່ອນ. ຢ່າເຮັດເຈັບ. ໂດຍ ວ່າມີບໍ່ ໃກ້ບໍ່ຫັ້ນນະ. ໃກ້ໆ ກໍແມ່ນຊິແກ່ລູກ. ແກ່ກະໃຫ້ທາງຄຳຫຼ້າເພິ່ນນັ້ນແຫຼະຊ່ອຍນະ ພີ່ນ້ອງເອີຍ. ແມ່ນ ຊ່ອຍເບິດທຸກຄົນນີ້ແຫຼະ. ຊ່ອຍກັນໄປຫັ້ນແຫຼະ ເພາະວ່າ ບໍ່ເກີນຫົກເຈັດປຸຍ ແປດປຸຍ. ຖ້າວ່າຖັງ 20 ລິດ ເອີຍ ຖັງ 200 ລິດນະ ປະມານຈັກຖັງບໍ່ 70 ປະມານ 10 ແຫຼະເນາະ ກໍພໍ. 10 ປຸຍພໍ. ຕະກີ້ແມ່ທັງ ໄອ້ຫຼອງຍາມນີ້ນະ ມັນບໍ່ກືນນ້ຳປານໃດ. ໂອ້ຍ ຈະຫັກເບິດ. ມັນບໍ່ກືນນ້ຳປານໃດ ພີ່ນ້ອງເອີຍເນາະ. ຢ່າເຄາະ ຢ່າເຄາະ. ເອົາເຂົ້າມ້ຽນມາ. ອັນສົມມຸດວ່າເດີ ເວົ້າສົມມຸດຊະກ່ອນນະ ພີ່ນ້ອງ ຍັງບໍ່ໄດ້ວ່ານັ້ນນະ. ສົມມຸດວ່າເຮົາຖັງນ້ຳນີ້ ມັນຊິຫັກ ສົມມຸດເຮົາປູກເຮືອນເນາະ ເຮົາປູກເຮືອນຢູ່ໃກ້ຈຸດໝ່ອງຂ້າງໃດແຫຼະ ເຮົາກໍຊິທາງມໍ່ໆກັນນະ ບໍ່ໃຫ້ທາງຢູ່ໄກກັນປານໃດຊີ້ນະ. ເອີ ກໍແລ້ວແຕ່ພວກລູກ ໂດຍ ພວກລູກຊິເຮັດດອກ ເຂົາເຈົ້າແຫຼະ ບ່ອນໃດເຂົາເຈົ້າຊິ ໃຫ້ມັນກວ້າງຢູ່ເນາະ. ບ່ອນໃດເຂົາເຈົ້າຊິຕັ້ງເຮືອນ ບ່ອນໃດເຂົາເຈົ້າຊິຕັ້ງນ້ຳ ໃຫ້ປູກເຄື່ອງກິນ. ແຕ່ວ່າເຮືອນຍັງບໍ່ທັນມີງົບເລີຍ ບໍ່ແສນ ເວົ້າເຜື່ອໄວ້ຊື່ ໝາຍເຖິງວ່າສົມມຸດວ່າຊິຕັ້ງເຮືອນແຫຼະ ເນາະ ສົມມຸດວ່າເຮົາຢາກທາງນ້ຳຢູ່ໝ່ອງນີ້ແຫຼະ ເຮືອນປຸກຢູ່ໝ່ອງນີ້ຊີ້ນະ ຄວາມໝາຍບໍ່ແສນເວົ້ານະ. ເຂົາເຈົ້າເປັນຜູ້ຊິເຮັດລູກເອີຍ ຜູ້ຊິລົງມື ແລ້ວວ່າບ່ອນໃດສະເພາະ ຫາມັນກໍເຮົາຕ້ອງທາງຮິມໆໄວ້ແດ່ນະ ບໍ່ໃຫ້ມັນແບບ ສ່ວນຫຼາຍກໍຕ້ອງທາງຢູ່ໃກ້ໜ້າບ້ານນັ້ນແຫຼະ ເພາະວ່າຢູ່ຫຼັງບ້ານເຮົາຈະເຮັດຫ້ອງນ້ຳຫ້ອງຫຍັງເດ້ ແມ່ນ ມັນຈັ່ງບໍ່ ເປື້ອນເນາະ ເປື້ອນກັນຫັ້ນນະ. ໃນອະນາຄົດພາຍພາກໜ້າບັດມີໄຟຟງໄຟຟ້າບັດໃສ່ໂລກໃສ່ໄລໄປຊີ້ນະ ມັນກໍບໍ່ໄດ້ກິນພື້ນທີ່ຫຍັງມາກມາຍນັ້ນແຫຼະ. ມັນຕ້ອງຊິໄດ້ເນາະ ໄຟຜູ້ນັ້ນອອກ ຜູ້ນີ້ອອກເນາະ. ຕໍ່ໄປໃນອະນາຄົດເນາະ ແມ່ນ ເອົາບໍ່ໄດ້ ມີຄົນມາຢູ່ຫຼາຍ ເພິ່ນກໍດຶງຫຼັກມາໃຫ້. ແມ່ນ ເພິ່ນກໍເອົາມາໃຫ້ແລ້ວ ເພິ່ນກໍເອົາແຕ່ນີ້ໂຮງຮຽນອອກ. ພີ່ນ້ອງເອີຍ ມາໃສ່ຄືແຕ່ກີ້ວ່າຊິບໍ່ເຫັນໄຟຟ້າກໍຍັງເຫັນເນາະລູກ. ໄກເຕີບໄດ໋ພີ່ນ້ອງ ຄັນຊິຍ່າງໄປກໍ ມີແຕ່ວ່າມື້ເຮົາຊິ ຫຼືວ່າຊິຍ່າງໄປເບິ່ງບໍ່ເນາະ ຫຼືວ່າມື້ຊິເຈາະແລ້ວຈັ່ງໄປເບິ່ງເອົາບໍ່? ແລ້ວແຕ່. ມັນກໍຫາກດິນມັນກວ້າງຢູ່ແລ້ວນະ ເຮົາຊິເອົາໝ່ອງໃດກໍໄດ້. ເລື່ອງເຮືອນກໍປຸກຢູ່ໝ່ອງໃດກໍໄດ້ນະ. ເຈົ້າເຮືອນກໍໃຫ້ມັນປຸກ ໃຫ້ມັນ ປຸກເປັນແຖວແລ້ວ ເປັນນັ້ນ. ເຮົາກໍຕ້ອງເອົາຊິກມາທາງຂ້າງໜ້ອຍໜຶ່ງ. ແມ່ນ. ບໍ່ປຸກໄວ້ຢູ່ກາງໂລດເນາະ. ໝໍແມັກໄດ້ເມຍເດ້ ໝໍແມັກໄດ້ລູກສາວລູກຊາຍ. ແລ້ວມັນຕ້ອງຊິກມາຂ້າງໜ້ອຍໜຶ່ງ ແຄ່ໃຫ້ມັນເຫຼືອແຄ່ຫ້ວນປະມານ 3 ແມັດຊີ້ນະ. ໃຫ້ມີທາງອອກ. ໃຫ້ມີ 3 ແມັດ ແລ້ວກໍ ແຕ່ວ່າເຮົາຕ້ອງຊິກມາໄວ້ທາງຂ້າງ ບໍ່ໃຫ້ຢູ່ກາງຫັ້ນນະ. ຢູ່ກາງມັນຊິເສຍທີ່ດິນເຮົາ. ຊັ້ນແມ່ບໍ່ສະອອນເຫັນນັ້ນ ຄິດວ່າພຽງເຮັດເຮືອນໃຫ້ສາວພອນນະ ຄັກ ວ່າຕຽງນະບໍ່? ສ້າງກໍໄວ ໆ. ສ້າງໄວເນາະ. ແມ່ກໍໄວແທ້ລະວ່າ. ນີ້ກໍຈັກຊິວ່າແນວໃດແຫຼະ ແຕ່ວ່າອັນດັບແລກເຮົາກໍເວົ້າເລື່ອງນ້ຳຊະກ່ອນ. ແມ່ນ ແຕ່ວ່າເລື່ອງເຮືອນເລື່ອງຊານເຮົາກໍຍັງບໍ່ຮູ້ດອກພີ່ນ້ອງເອີຍ. ແມ່ນ. ບໍ່ແສງກໍຖາມຄ່າວໆເບິ່ງກ່ອນ ເຜື່ອໄວ້ຊື່ພີ່ນ້ອງເອີຍເນາະ. ມັນບໍ່ແມ່ນ ເຮົາຊິໄປຮອດພຸ້ນບໍ່? ບໍ່ແມ່ນຍ້ອງເພິ່ນລູກເອີຍ. ຕັ້ງແຕ່ໄມ້ກະດ້າມຂຶ້ນສ້າງ ມັນກໍບໍ່ງ່າຍປານໃດແຫຼະເນາະ. ແມ່ນລະວ່າ ເຂົາເຈົ້າກໍຈົນວ່າແດດກໍພົດແຂ້ງ ຝົນກໍແຂ້ງ ແຕ່ວ່າເຫັນດີນຳທຸກຢ່າງ. ໂດຍ. ບໍ່ແມ່ນແຕ່ ຕັ້ງແຕ່ບໍ່ມີຫຍັງ. ແຕ່ບໍ່ມີຫຍັງເລີຍ ຕັ້ງແຕ່ຜ້າສາດນອນໝອນມຸ້ງ ເພິ່ນກໍຊ່ຳນີ້ແຫຼະລູກເອີຍ. ຜູ້ຫຼັກຜູ້ໃຫຍ່ເພິ່ນກໍຖືວ່າຊ່ອຍມາຫຼາຍເນາະ. ເພິ່ນມາຊ່ອຍຫຼາຍທຸກຢ່າງ ໂຕພັດບໍ່ເຫັນຫຍັງ ຊື້ຈັກຢ່າງ ເບິດປະມານຢູ່ໄດ້ຮັບ 10. ອັນຊື້ນີ້ ໂອ້ ຫຼາຍຢູ່. ແຕ່ວ່າເຈົ້າຊິຫາເງິນຈັກເດືອນແລ້ວ ເພື່ອຊິໄດ້ຊ່ຳນີ້ນະ. ເອົາໃຫ້ດີແລ້ວ. ໂອ້ຍ ບໍ່ເອົາເຈົ້າ ມູນຄ່າບໍ່ໄດ້ທຳມະດາເດ້ນີ້. ເກືອບ 10 8 ແສນແລ້ວນີ້. ອໍ ຕຽງນີ້ກະ ເພາະວ່າຕຽງແບບນີ້ມັນຈະດີກວ່າຕຽງ ມັນແພງໂຕນີ້ນະ. ແມ່ນນີ້ ແພງ ແພງ ຕຽງລຸ້ນແພງເລີຍນີ້ນະ. ນອນເຢັນຈ້ອຍໆ ອັນນີ້ ນອນສອງຕຽງອີກເລີຍແມ່ນບໍ່? ອັນນີ້ສອງຕຽງນີ້ມັນກໍຕົກຢູ່ເທົ່າໃດ ເກືອບ 2 ລ້ານໄດ້ບໍ່ຈັກບໍ່? ລ້ານປາຍ. ລ້ານສາມ ພຸ້ນ ລ້ານປາຍເດ້. ຄືແມ່ນີ້ບໍ່ວ່າແຕ່ຊິຊື້ນີ້ກໍຍັງພໍແຮງ. ມີຮອດເຄື່ອງໃສ່ເສື້ອຜ້າບໍ່? ຕະກ້າ ມີຮອດ ປຸ້ຍ ໃສ່ຖ້ວຍໃສ່ບ່ວງ. ຊື້ເປັນດີເນາະລາວເນາະ ເວົ້າດີເນາະ. ໃສ່ຄຸເບິ່ງລະ. ຄຸຍັງບໍ່ມາ. ຄຸຍັງບໍ່ໄດ້. ມັນຕ້ອງໄດ້ຄຸເນາະ. ລາວຍັງຢູ່ ຍັງຢູ່ເຫຼືອນຳລາວ 900 ຢູ່ລາວ. ແຕ່ວ່າຍັງເຂົ້າບາດນີ້ພີ່ນ້ອງເອີຍ. ແມ່ນ. ເຂົ້ານະ ວ່າຊິຊື້ມາໃຫ້ເດີ ເຂົ້າມື້ໃໝ່ພຸ້ນແຫຼະ. ແມ່ນ. ອັນນີ້ຍັງ ມື້ນີ້ມີແນວມາໃຫ້ເພິ່ນຢູ່ມື້ນີ້ ແຕ່ວ່າເປັນມື້ໃໝ່ຊິຊື້ເຂົ້າມາໃຫ້ ເປັນເຄື່ອງຢູ່ເຄື່ອງຄົວ. ຍັງນຳບ່າວນະ 900 ລາວຍັງຊິຊື້ເຄື່ອງມາໃຫ້ຢູ່. ແມ່ ແມ່ລະຢາກເວົ້ານຳແນວນີ້. ໂດຍ. ເຂົ້ານ້ຳຈ້ຳປາ ສົມມຸດວ່າຊັກສັ່ງແລ້ວເນາະ. ຊັກສັ່ງແລ້ວ ແລ້ວວ່າ ສົມມຸດວ່າລາວຍ້າຍທີ່ຢູ່ທີ່ຫຍັງແລ້ວ ລູກຈັ່ງມາໃຫ້ເຂົ້າ ແລະຕອນນີ້ນະ ຍັງຢູ່ນຳແມ່ນະ ໃຫ້ກິນນຳແມ່ຊະກ່ອນ. ແມ່ນລະວ່າລູກ. ຈັ່ງວ່າ ກໍພໍດີ ກໍພໍດີທາງຜູ້ໃຫຍ່ກໍວ່າ ພໍດີຜູ້ໃຫຍ່ເພິ່ນບອກຫັ້ນນະ. ເຂົາມາບອກກໍດີໃຈ. ແຕ່ວ່າລູກກໍຊິຊື້ມາໃຫ້ກ່ອນຢູ່ຫັ້ນນະ. ກໍດີໃຈ. ເພາະເພິ່ນວ່າໃຫ້ຊື້ເຂົ້າມາໃຫ້ສອບໜຶ່ງຊີ້ນະ. ດີໃຈ. ແລ້ວກໍແບ່ງເບົາແມ່ພ້ອມຫັ້ນແຫຼະ. ແມ່ນ. ເອົາຊື້ມາໃຫ້ກ່ອນ. ແມ່ນ. ຢ້ານວ່າລູກເອງ ເອົາເອງແຫຼະ ຢ້ານມັນບໍ່ທັນ. ຢູ່ມັນບໍ່ຈັກເນາະ. ວ່າແຕ່ວ່າກໍຍັງບໍ່ທັນໄດ້ຊື້ມາດອກຕອນນີ້ນະ. ຄຳວ່ານັ້ນກໍຜູ້ໃດ ຖ້າວ່າເພິ່ນຍ້າຍໄປກ່ອນກໍໄດ້. ໄປຍ້າຍ ນັ້ນແຫຼະແມ່ເວົ້ານຳແມ່ ແຕ່ວ່າເອົາໄວ້ໄປມື້ໃໝ່ກໍໄດ້ ອັນນັ້ນນະ ເຂົ້ານະ ມື້ໃດ ເພາະວ່າຍັງບໍ່ໄດ້ຊື້ເດ້ ວ່າຊັ້ນ ຍັງບໍ່ໄດ້ຊື້ດອກ ແຕ່ວ່າຊິເກັບເງິນໄວ້ຊື້ໄວ້ໃຫ້ ບັດເພິ່ນໄປຢູ່ທີ່ໃໝ່ກໍໄດ້. ແລ້ວແມ່ເວົ້າວ່າມັນ ເພາະວ່າມັນອີ່ຫຍັງລາວກໍມີເບິດແລ້ວເດ້ນີ້ ເຄື່ອງຢູ່ຂອງຄົວ ອີ່ຫຍັງໝໍ້ໜຶ້ງໝໍ້ແກງ ລາວກໍມີຄົບເບິດແຫຼະ. ບັດຂ້າລູກຍ້າຍອອກໄປຈັ່ງເຂົາເຈົ້າເອົາເຂົ້າໃຫ້ ແມ່ເວົ້າຫັ້ນນະ. ອັນນີ້ລະກິນນຳແມ່. ແລ້ວມື້ໃດຊະບັດນີ້ເນາະ ເຮົາຈັ່ງຊິຍ້າຍ ພາກັນຍ້າຍໄປນະ? ຈັກມື້ໃດ ວ່າຊິຢາກຍ້າຍຢູ່ວ່າ. ເອົາລົງຢູ່ເນາະ ເອົາພອຍລົງຢູ່ ມັນເບິ່ງບໍ່ໄປໄດ້. ຮະ ເອົາເວີຍ ໄອ້ດອກຕາມົວຕົວເອງຢູ່. ໂອ້ຍ ຮະ ໂຢ ບໍ່ຍ້າຍກໍເຮັດໄດ້ບາດນີ້ເນາະ. ທ່ຽວໄປທ່ຽວມາແລ້ວບາດນີ້. ເຮືອນຈາກແມ່ແນ່ເນາະ. ໂຕນປະລຸຍໂລດແລ້ວ. ຄິດຮອດກັນຈັ່ງໃດກໍເນາະ ໄປຫາໄປມາຫາສູ່ກັນເອົາແລ້ວ ເຮັດຈັ່ງໃດຊະ. ໂດຍ. ຄັນຍາມນາກໍໂຢບໍ່ເຫັນກັນແລ້ວ ວຽກເນາະລູກ. ແມ່ນຫຍັງ ເຮົາກໍໄປໄດ້ດອກ ມັນໃກ້ກັນຢູ່ເດ້. ມັນກໍບໍ່ໄດ້ໄກປານໃດ. ໂດຍ. ໃກ້ຢູ່. ເພາະວ່າເຮົາຕ້ອງໄດ້ໄປຢູ່ພຸ້ນເດ້ພີ່ນ້ອງເນາະ ເພາະວ່າເຮົາຊື້ເດ້ ດິນເຮົາກໍຊື້ຮຽບຮ້ອຍພຸ້ນແຫຼະ ເຮົາຕ້ອງໄປເຮັດໄປສ້າງຢູ່ພຸ້ນ ໄປເຮັດໄປທຳຢູ່ພຸ້ນບາດນີ້ນະ. ຄັນເຮົາ ແມ່ນ ບາງເທື່ອມັນມີ ຄັນເຮົາບໍ່ໄປຢູ່ ມັນເຮັດຫຍັງກໍຄືເວົ້າແລ້ວ ມັນກໍບໍ່ສະດວກຄືເຮົາຢູ່ຫັ້ນໃດ. ແມ່ນ. ມັນຕ້ອງໄດ້ໄປຢູ່ຫັ້ນ. ຄັນເຮົາໄປຂອງເຮົາ ເຮົາໄດ້ຮັກສານະເນາະ. ເນາະ. ແມ່ນ ແມ່ນ. ເກັບຫັ້ນເກັບນີ້. ແມ່ນ. ແຕ່ວ່າກໍຊິປຶກສາກັນກັບທີມງານກ່ອນວ່າຊິພາເພິ່ນໄປມື້ໃດ. ຫາກເລື່ອງຍ້າຍຕ້ອງໄດ້ຍ້າຍແນ່ນອນແຫຼະ ພີ່ນ້ອງເອີຍເນາະ. ເຮົາຊິຢູ່ນີ້ເລີຍກໍບໍ່ໄດ້ ເພາະວ່າເຮົາກໍ ເຮົາມີທີ່ເຮົາເອງແລ້ວຊີ້ນະ. ບາດນີ້ເຮົາກໍ ແມ່ກໍຢືມດິນໝູ່ຢູ່. ຂໍຢູ່ນຳເພິ່ນ. ບາງເທື່ອພວກໝູ່ໃຈດີກໍດີໄປເນາະ. ບາງໝູ່ໃຈຮ້າຍແມ່ກໍຍັງບໍ່ຮູ້ນະ. ແຕ່ຕອນນີ້ຍັງບໍ່ທັນໄດ້ເປັນຫຍັງ ແລ້ວກໍເຮົາໄປເຊີຍໆກໍຄືກັນເລີຍເນາະ. ໂດຍ. ມາມີ ມີແຕ່ນັ້ນແຫຼະພີ່ນ້ອງ ມື້ໃດຊິຍ້າຍກໍຈັ່ງຄຸຍກັນ. ແມ່ນ. ວ່າຊິເອົາໄປ ວ່າຊິເອົາໄປແນວໃດເນາະ. ຊ່ຳຊາໃຫ້ໄດ້ນ້ຳຊະ. ມັນກໍວ່າເຮົາໄດ້ມີທາງ ນ້ຳນະບໍ່ຍາກດອກ ນ້ຳນະມັນຊິນັ້ນຢູ່ແລ້ວ ເລື່ອງນ້ຳນະໄດ້ແນ່ນອນ. ນ້ຳຊິຍ້າຍໄປ. ຫຼືວ່າຊິຍ້າຍໄປກ່ອນໄດ້ ຍ້າຍໄປກ່ອນກໍໄດ້ ເພາະວ່າຈັ່ງໃດເລື່ອງນ້ຳນະບໍ່ຕ້ອງຫ່ວງກໍໄດ້ ມັນໄລ່ ແຕ່ພວກລູກ. ເພາະວ່າເຮົາກໍຈະເຮັດເລັວໆນີ້ຫັ້ນນະ ແມ່ນ ບໍ່ໄດ້ວ່າມື້ນັ້ນມື້ນີ້ນະ. ມັນກໍຈະ ເພາະວ່າມັນ ເລື່ອງນ້ຳນະ ມັນກໍມີແຕ່ວ່າ ຄືວ່າແສນເຂົ້າມາຖາມມື້ນີ້ກໍຄືຖາມວ່າ ອາດຈະມີໝ່ອງເອົານ້ຳເອົາຫຍັງບໍ່ ສະດວກບໍ່ຫັ້ນນະ ເວລາເຮົາມາເຈາະມາຖັງຫັ້ນນະ. ມີໝ່ອງເອົານ້ຳ. ຫຼາຍບ່ອນຢູ່ດອກ. ໂດຍ. ມັນມີໜອງຢູ່ ມາເອົາໜອງບ່ອນ ເພາະວ່າຈັ່ງໃດກໍມັນ ແກ່ໄປໂລດ. ຫຼືວ່າເຈາະນ້ຳແລ້ວກ່ອນບໍ່ ຈັ່ງໃດກໍດຽວຈັ່ງຄຸຍກັນ ບໍ່ຍາກດອກເນາະ. ແມ່ນໆ. ຄັນວ່າຊິເຈາະນ້ຳກ່ອນກໍເຈາະນ້ຳກ່ອນ ແລ້ວລະຈັ່ງໄປຢູ່ກໍໄດ້. ແມ່ນ. ອີງຕາມພີ່ນ້ອງເອີຍ. ເອົາໄປໄດ້ກໍໄດ້. ຖ້າວ່ານັ້ນກໍເຈາະນ້ຳໄປ ໄປນັ້ນກໍໄດ້. ເຮົາກໍບໍ່ໄດ້ພ້າວປານໃດດອກພີ່ນ້ອງເອີຍເນາະ. ເຮົາກໍປຶກສາກັນນັ້ນແຫຼະເນາະ ປຶກສາກັນ. ແມ່ນ ມາປຶກສາແອ່ນດິນ. ເພາະວ່າເຮົາກໍມີທີ່ມີທາງໄງເດ້ ມັນກໍໄປເຮັດໄປຫຍັງຢູ່ພຸ້ນໄດ້ບາດນີ້. ໄປທ່ຽວກັນໄປທ່ຽວກັນມາແຫຼະ ມີຫຍັງກໍໄດ້ບາດນີ້. ເຮັດຫຍັງ ຈັບຍຸງ ເສຍຫຍັງ ຍາມຍຸງຫຼາຍຊ້ຳ ຄົນນ້ອຍແຮງບໍ່ໃສ່ເກີບຊ້ຳ. ວ້າຍ ຄ່ຳໆແລ້ວກໍຈັບຮອດບໍ່ສາມມື້ກໍແລ້ວ. ມັນຈະເກີດຂຶ້ນຫຍັງລູກເນາະ. ແມ່ນ. ພໍດີເອົາງົວໄປຜູກ ຊິເອົາງົວຕົວເອງໄປຜູກໃສ່ຫັ້ນແຫຼະ. ເປັນຜີ. ເພາະວ່າມັນຍາມໜ້າຍຸງຫຼາຍເລັກນ້ອຍຊິໄດ້ ມັນມັກໃສ່ເກີບຢູ່ວ່ານີ້ ພື້ນທີ່ທີ່ເຮົາ ຫຼັງຈາກທີ່ເຮົາຍ້າຍໄປ ເຮົາກໍຕ້ອງໄດ້ເຮັດກະຕຸບຢູ່ກ່ອນ ເຮັດໂຕບ ເຮັດໄປຊີ້ແຫຼະຢູ່ກ່ອນນີ້ ເຮົາຕ້ອງໄດ້ເຮັດໄປຊີ້ຢູ່ແລ້ວນະ. ໂຕບນີ້ໄປເລີຍ. ແມ່ນໆ ຕ້ອງໄດ້ເອົາຕຽງນີ້ໄປ ນີ້ກໍຕ້ອງໄດ້ມ້າງກ່ອນເດ້ນີ້ ບໍ່ມ້າງກໍບໍ່ໄດ້ ຕ້ອງໄດ້ມ້າງ ເອົາແຕ່ໄປແຕ່ຕຽງໄປ ໄປຢູ່ເປັນຫຼັກໄປຄືໄດ້ ເຮັດແບບຊີ້ໄດ້ນີ້. ເຮົາກໍຫຼັງຈາກທີ່ເຮົາເຈາະນ້ຳເຈາະໃນແລ້ວ ກໍແຄ່ແນ່ ບາດນີ້ເຮົາກໍໄປເຮັດຢູ່ຄົວກິນຢູ່ພຸ້ນແຫຼະ ບາດນີ້ ໂດຍ ຄົວຫຍັງເຮົາກໍໄປຢູ່ໃຊ້ຊີວິດຢູ່ຫັ້ນແຫຼະ ບາດນີ້ເວົ້າເນາະ. ແມ່ຜູ້ເຈັບແຂ້ງໄປທ່ຽວແລ້ວ. ບໍ່ເປັນຫຍັງດອກ ເພາະວ່າກໍຊິໄດ້ແວ່ຄືເກົ່າແຫຼະ ມານີ້ກໍຕ້ອງມາແວ່ນີ້ຄືເກົ່າ ກໍເຂົ້າຫາແມ່ກໍຈັ່ງໄປພຸ້ນຕໍ່ບາດນີ້. ແຕ່ພວກລູກເອົາຫຼານ ວ້າຍ ຄິດຮອດຄຳຫຼ້າແລ້ວບາດນີ້ເນາະ. ແມ່ນ. ໄກຢູ່ດອກ ບໍ່ໄດ້ໄກກັນກໍໄດ້ ອົດເອົາແຫຼະ ຍ່າງໄປແລ້ວ. ມັນບໍ່ໄກກັນປານໃດ. ເອົາຂຶ້ນມາ. ຊິລ້ຽງໄກ່ໄວ້ຫວາ? ຫືມ? ລ້ຽງໄກ່ໄປຕົ້ມ. ລ້ຽງໄກ່ໄປຕົ້ມ. ມີແຕ່ວ່າໄກ່ນັ້ນ ມີແຕ່ວ່າໄກ່ນັ້ນ. ເວລາແມ່ໄປດຳນາ ແຖວນັ້ນມີຢູ່ດອກ. ໃຫ້ມັນມາ ເອົານຳເຂົາ. ໄປລັກໄກ່ໄປເດ້ເນາະ ບໍ່ຕົ້ມກິນ ໂທດຍ້ອນໄດ້ເນາະ ວ່າເອົາໄກ່ເຂົາມາ ຂ້ອຍ ມື້ນີ້ຂ້ອຍຕົ້ມໄກ່ຢູ່ກິນແລ້ວວ່າ ໄປເອົາໄກ່ເຂົາມາຕົ້ມຢູ່ກິນ ວ້າຍ ເຫັນໂທດນຳກັນເລີຍເວາະ. ເອົາໄກ່. ປ້າໂທ້ ວ່າມື້ນີ້ຄືໄດ້ອາຫານດີແທ້ ນ້ອງຄຳຫຼ້າຕົ້ມໄກ່ສູ່ກິນວ່າຊັ້ນ ພວກຊາຍໄປເອົາໄກ່ເຂົາມາຕົ້ມສູ່ກິນ ໃຫ້ເຂົ້າໄດ້ແລ້ວເນາະ. ພໍດີລັກເບິດໝູ່ເລີຍເນາະ. ປາເທນເອົາໄປຄອກແລ້ວ ໂອ້ຍເນາະ. ຫົວມັນອອກເປັນຜີ. ແມ່ນບໍ່? ບໍ່ແມ່ນເປັນສິວບໍ່? ຄືມັນຄືຕຸ່ມນ້ອຍແທ້. ອ້າວ ມັນອອກເທື່ອໜຶ່ງແຫຼະ ເອົາອອກແລ້ວ ຕົວໃຫຍ່ມັນຕູນຂຶ້ນອີກ. ໃຫ້ໄປຊະພີ່ນ້ອງເອີຍ ກໍປະມານນັ້ນແຫຼະເນາະ. ແມ່ນ. ຄລິບນີ້ກໍຖືວ່າຍືດຍາວແຫຼະພີ່ນ້ອງເອີຍ ທາງເຮົາກໍຈະຈົບຄລິບກ່ອນ ແລ້ວກໍຕໍ່ອີກຄລິບໜ້າ ພໍດີມີເຄື່ອງມາໃຫ້ນ້ອງເພິ່ນຢູ່ມື້ນີ້ເນາະ ຢູ່ໃນລົດພຸ້ນແຫຼະ ດຽວຊິໄປເບິ່ງພີ່ນ້ອງເອີຍ. ເອົາ ສຳລັບຄລິບນີ້ກໍຈົບໄວ້ສ່ຳນີ້ກ່ອນເດີນ້ອງເດີ. ໂດຍ ເລື່ອງເຈົ້ານ້ຳເຈົ້າໃນກໍດຽວເຮົາຈັ່ງວ່າກັນອີກເນາະ ເພາະວ່າ ໂດຍ ດຽວຍັງບໍ່ທັນໄດ້ເມືອເດ້ ຍັງຊິໄປເບິ່ງຢູ່. ເບີໂທພໍ່ນັ້ນບໍ່? ເບີໂທນັ້ນບໍ່? ເບີໂທທີ່ວ່າພໍ່ໂທຫານະບໍ່? ດຽວຊິໂທບອກວ່າຕຽມນ້ຳຕຽມໃນໄວ້ໃຫ້ນະ. ກໍບໍ່ດົນດອກພີ່ນ້ອງເອີຍ ຄຳວ່າເລັວໆນີ້ແຫຼະເນາະ ເລື່ອງເຈາະນ້ຳກໍໄດ້. ອອກກະຈາຍການເລືອດ ມາແຕ່ເຊົ້າ ພາເຂົາຂົນ ຄ່ຳກໍຂົນ ຕັ້ງໄວ້ ຕັ້ງໄວ້ເນາະ. ໂດຍ ໂດຍ ເພາະວ່າຄືວ່າແລ້ວ ນ້ຳນີ້ກໍເປັນສິ່ງທີ່ສຳຄັນເດ້ ໃນຊີວິດປະຈຳວັນເຮົາເລີຍແຫຼະເນາະ ຂາດນ້ຳນີ້ກໍບໍ່ໄດ້ ຕ້ອງເຮັດຫຍັງກໍແລ້ວແຕ່ ມັນຕ້ອງມີນ້ຳນະ. ໂຕນີ້ເພາະວ່າ ລູກເອີຍ ລ້າງຖ້ວຍກໍ ເຮັດຫຍັງກໍຕ້ອງນ້ຳເນາະ ທຸກ ເອົາ ເຮົາຄືນກໍນ້ຳ ແມ່ປູດໃສ່ ເພິ່ນວ່ານ້ຳຍິ່ງໃຫຍ່ ນ້ຳໃນພີ່ນ້ອງ ເຂົ້າເດ້ ເຂົ້າມັນໄປທີຫຼັງ ມັນມາ ນ້ຳມາກ່ອນ. ນັ້ນແຫຼະລູກ ແມ່ນ ມີນ້ຳຕ້ອງມີເຂົ້າ ເພິ່ນເວົ້ານະ ແມ່ນ ແມ່ນ ເວົ້າ ມີຫຍັງໃຫ້ຕັກນ້ຳຕັກ ມີແຕ່ວ່າ ຄືວ່າແສນເວົ້າແຫຼະ ຄຳວ່ານັ້ນກໍເຕີມນ້ຳມັນໃສ່ລົດ ແລ້ວກໍຢືມລົດເພິ່ນແຫຼະ. ແມ່ນ ເຮົາກໍໃຫ້ທາງນ້ອງເພິ່ນແຫຼະ ແມ່ນ ແກ່ມາໃຫ້ນະ ແມ່ນ ເພາະວ່າເຮົາຕ້ອງໄດ້ອັນ ຫຍັງເກາະ ຕ້ອງໄດ້ຫານ້ຳໃຫ້ເພິ່ນເອງນະ. ແມ່ນ ເພິ່ນມີແຕ່ມາເຈາະໃຫ້ເຮົາເອງຊື່ໆ ຫາແນວ ເຮົາຕ້ອງຫາໃຫ້ນ້ຳ ກັບລ້ຽງເຂົ້າເພິ່ນຄາບໜຶ່ງ ພີ່ນ້ອງເອີຍເນາະ. ບ່ອນຈັກເທົ່າໃດ ຈັກລ້ານບ່ອນ ນະ ຈັກລ້ານ ເຈາະນ້ຳນະ. ໂດຍ ວ່າແສນຖາມເພິ່ນແລ້ວ 8000. ບໍ່ມີໃດ ບໍ່ມີໃດ ແຕ່ວ່າເພິ່ນຊິເຈາະຮູນັ້ນໄວ້ໃຫ້ ຮູໃຫຍ່ໄວ້ໃຫ້. ຕະກີ້ມັນກໍບໍ່ໄດ້ແພງດອກ 6000 ຕະກີ້ນະ ແຕ່ວ່າດຽວນີ້ມັນຄືເກົ່າ ຄືເຮົາຮູ້ແຫຼະ ມັນບໍ່ຄືເກົ່າເດ້ ມັນຫຍັງມັນກໍແພງ ມັນເສດຖະກິດບໍ່ຄືເກົ່າ ນ້ຳມັນກໍແພງບາດນີ້ ມັນເລີຍຂຶ້ນບາດນີ້. ແມ່ນ ຕະກີ້ວ່າເຈົ້າມີແຕ່ 6000 ໜຶ່ງເດ້ ແລ້ວກໍມີແຕ່ຕາມບ້ານອີກເດ້ ຖ້າເຈົ້າຍັງວ່າຍັງໄດ້ 8000 ແລ້ວແຕ່ 30 ປາຍ 9000 ບໍ່ໄດ້ ບໍ່ 9500 ຕະກີ້ແມ່ສັກ ອັນນີ້ຍັງເພິ່ນຜ່ອນຢູ່ ສ້າງຍວກຄື ສ້າງຍວກ ສ້າງຍວກ ສ້າງຍວກແລ້ວແມ່ສັກລ້ານປາຍເນາະ ເຂົາສັກນີ້ ບໍ່ ມັນເພິ່ນເຈາະຮູໃຫຍ່ໄວ້ໃຫ້ເຮົາເລີຍ ກວ້າງໄວ້ໃຫ້ເຮົາເລີຍ ໃນອະນາຄົດຕໍ່ໄປນະ ສົມມຸດວ່າເຮົາຢາກໃສ່ໃດກໍໄດ້ໂລດຊີ້ນະ ເພິ່ນເຈາະໄວ້ເຜື່ອໄວ້ເລີຍ ທໍ່ມັນກໍລົງໃສ່ລົງໄປເລິກບາດນີ້ ມັນແພງນຳທໍ່ ເພາະວ່າຢູ່ແຖວນີ້ນະ ມັນເປັນດິນຊາຍແຫຼະ ເພິ່ນຊິໃສ່ທໍ່ລົງໄປເລິກໃຫ້ເຮົາເລີຍ ຈົນເທົ່າຮອດດິນດານພຸ້ນເດ້. ແມ່ນ ເຂົາຊິໃສ່ທໍ່ກັນເຈີນນະ ບາດນີ້ແຫຼະ ຖ້າເຈົ້າຫາມາເອງ ສ້າງ ສັກສ້າງກັນເນາະ. ວ່າຊັ້ນນະ ແມ່ນໆ ວ່າຊັ້ນ ແມ່ຢາກເວົ້ານຳແນວໜຶ່ງ ອັນ ເລີຍໃຫ້ເຂົາເຈົ້າເບິ່ງອາກາດນ້ຳ ແຕ່ແຖວທາງນີ້ແຫຼະມັນຢາກຍາກຢູ່ໃດ ກໍໄດ້ຍ້າຍ ເຂົາເຈົ້າສັກມາຫັ້ນກໍຍ້າຍ. ບໍ່ເປັນຫຍັງດອກ ເພາະວ່າ ມັນສະດວກແລ້ວກໍ ຊ່າງຜູ້ນີ້ເຮົາກໍເຄີຍໃຊ້ບໍລິການເພິ່ນມາໂດຍຕະຫຼອດຫັ້ນນະ ມັນເປັນສາຂາທີ່ເຮົາເຄີຍໃຊ້ມາຕະຫຼອດຫັ້ນນະ. ເຮົາກໍໃຫ້ເພິ່ນຢາມເພິ່ນຫຍັງເບິ່ງກ່ອນ. ຄຳແມ່ແຕ່ພໍ່ໄດ໋ ຄຳວ່າຫັກຄາແລ້ວ ສູບບໍ່ໄດ້ ນ້ຳບໍ່ຂຶ້ນບໍ່ມາໃກ້ໄດ໋. ຈັ່ງວ່າ ເຮົາກໍ ເຂົາເຈົ້າ ເຄີຍໃຫ້ເພິ່ນເຈາະເລື້ອຍໆຢູ່ ແມ່ນ ເຮົາແອ່ງກັນໄວ້ເນາະ. ແມ່ນ ໆ ນັ້ນ ຍາກດອກພີ່ນ້ອງເອີຍເນາະ. ເບິ່ງເດີ ສັກສ້າງ ນ້ຳແທບຈະໄດ້ແຖວນະ. ເຫັນໃນສ້າງເຂົາເຈົ້າແລ້ວເນາະ ກິນໄດ້. ໄປຊະເດີ ຄຳຫຼ້າເດີ. ໂດຍ ຕິດຕາມໃນຄລິບຕໍ່ໄປອີກພີ່ນ້ອງເນາະ ຄລິບນີ້ມັນຍາວໆແຫຼະ. ເອົາ ສະບາຍດີເດີນ້ອງເດີ. ສະບາຍດີ. ໂດຍ ລາຍລະອຽດກໍຍັງບໍ່ທັນໄດ້ພໍແຈ້ງດອກພີ່ນ້ອງ ດຽວມາຮອດມື້ມາທັງກ່ອນ ດຽວຊິບອກເພິ່ນເນາະ. ໂດຍ.